50 ປີແຫ່ງການພັດຖິ່ນ, 50 ປີແຫ່ງການພາກບ້ານ, 50 ປີແຫ່ງຄວາມຊົງຈຳ. ເມື່ອປີ 1975 ຊາວລາວບໍ່ຕ່ຳກວ່າ 12% ຂອງຈຳນວນທັງໝົດ ໄດ້ເອົາຕົວຫຼົບໜີ, ໄດ້ເອົາຕົວອົບພະຍົບຫຼົບໜີຈາກບ້ານເກີດເມືອງນອນ ເປັນຄັ້ງປະຫວັດການ, ອີງຕາມຂໍ້ມູນຂອງອົງການ Country Studies ແຕກກະຈັດກະຈາຍໄປທຸກມຸມແຈໂລກ. 50 ປີຜ່ານມາ, ຕົກມາຮອດມື້ນີ້ ແລະ ໃນໂອກາດນີ້ ກໍນັບວ່າເປັນໂຊກດີຂອງພວກເຮົາ, ເຊິ່ງວ່າຍັງມີອາວຸໂສຮັກບ້ານຮັກເມືອງ ເປັນຮົ່ມໂພຮົ່ມໄຊໃຫ້ແກ່ພວກເຮົາ, ເປັນແວ່ນແຍງ, ເປັນຄະຕິເຕືອນໃຈໃຫ້ພວກເຮົາຍັງຄົງສຳນຶກໄດ້ຢູ່ວ່າຕົນມາຈາກໃສ. ພວກຂ້ານ້ອຍຈຶ່ງຂໍເຊີນຍາປ້າຄຳຕັນ ໄຊຍະລາດ ຂຶ້ນມາກ່າວເຖິງຄວາມຮູ້ສຶກກ່ຽວແກ່ 50 ປີແຫ່ງການພັດຖິ່ນຂ້ານ້ອຍ. ຂໍເຊີນຍາປ້າຄຳຕັນ ໄຊຍະລາດ. Pour marquer le thème de notre journée, 50 ans d'exil, nous avons parmi nous aujourd'hui des représentantes de quatre générations. Elles vont vous faire part de leurs témoignages, de leur regard, de leur ressenti de ces 50 dernières années, ou un peu moins pour certaines d'entre elles. Nous allons accueillir notre première intervenante qui représente la première génération arrivée en France, celle de nos parents et grands-parents, Madame Khamtan Sayarat. ສະບາຍດີ. ຂາບຫຼອງສະເດັດເຈົ້າຟ້າຍິງດາລາວັນສະຫວ່າງ, ເຈົ້າຍິງອ້ວນນາລັງສີ ສຸວັນນະພູມາ, ເຄົາລົບນັບຖືລາຊະວົງຈຳປາສັກ ແລະ ລາຊະວົງພວນ. ກ່ອນຈະເລົ່າເຫດການທີ່ລາວເສລີກາຍເປັນຜູ້ອົບພະຍົບຫຼົບໄພຄົບ 50 ປີໃນວັນນີ້, ຂ້າພະເຈົ້າຂໍເຊີນທຸກໆທ່ານໄດ້ລຸກຂຶ້ນຢືນສະຫງົບ 1 ນາທີ ເພື່ອໄວ້ອາໄລໃຫ້ແກ່ດວງພະວິນຍານຂອງພະບາດສົມເດັດພະເຈົ້າສີສະຫວ່າງວັດທະນາ ແລະ ດວງວິນຍານຂອງນັກໂທດການເມືອງທີ່ເສຍຊີວິດຢູ່ຕາມສູນສຳມະນາດັດສ້າງໃນລາວ ແລະ ບັນດາຜູ້ອົບພະຍົບຫຼົບໄພທີ່ເສຍຊີວິດ ແລະ ຫາຍສາບສູນໃນຄາວຫຼົບໜີ. ຂໍຂອບໃຈ. ຂ້າພະເຈົ້າຂໍຂອບໃຈຕໍ່ຄະນະກຳມະການຈັດງານໃນວັນນີ້ ທີ່ມີຈິດໃຈອັນໜັກແໜ້ນ, ມີຄວາມຊົງຈຳອັນດີເລີດບໍ່ຫຼົງລືມ ວ່າຕົນເປັນລູກຫຼານຂອງອົບພະຍົບຫຼົບໄພ ທີ່ໃຫ້ກຽດຂ້າພະເຈົ້າຜູ້ສູງອາຍຸຜູ້ໜຶ່ງ ໄດ້ຂຶ້ນມາເລົ່າລະບາຍຄວາມໃນໃຈເຖິງຄວາມຊົງຈຳອັນຂົມຂື່ນຂອງການເປັນຜູ້ອົບພະຍົບຫຼົບໄພການເມືອງ ເພື່ອໃຫ້ລາວລຸ້ນໃໝ່ໄດ້ຮູ້ເຖິງເສັ້ນທາງຊີວິດຂອງພວກເຮົາຜູ້ເປັນພໍ່ແມ່ ວ່າມີຄວາມລຳບາກຍາກແຄ້ນພຽງໃດ. ຈົນເຖິງວັນນີ້ຄົບ 50 ປີພໍດີ. ເພື່ອເປັນການເຕືອນໃຈພວກເຮົາລາວອົບພະຍົບທຸກຄົນໃຫ້ຈື່ຈຳໄວ້ວ່າ ເຮົາມາຈາກໃສ? ເປັນຫຍັງພວກເຮົາລາວ 500,000 ຄົນຈຶ່ງໜີອອກຈາກບ້ານເກີດເມືອງນອນຂອງພວກເຮົາ ແລະ ເປັນຫຍັງຂ້າລາຊະການ, ທະຫານ, ຕຳຫຼວດ 100,000 ຄົນຈຶ່ງຖືກຈັບສົ່ງໄປສູ່ສູນສຳມະນາດັດສ້າງ ຫຼື ສູນສັບພະທຸກ ໃນປ່າເລິກດົງໜາຂອງລາວ? ເຖິງປີນີ້ຂ້າພະເຈົ້າອາຍຸ 92 ປີເຕັມພໍດີ. ການບອກເລົ່າອາດບໍ່ສົມບູນຍ້ອນໄວສັງຂານ, ແຕ່ຄວາມຊົງຈຳອັນເຈັບປວດຂົມຂື່ນຍັງຝັງແໜ້ນຢູ່ໃນຈິດໃຈສະເໝີ. ສາເຫດທີ່ພາໃຫ້ລາວ 500,000 ຄົນຕ້ອງອົບພະຍົບໃນປີ 1975 ກໍຄື ໜຶ່ງ ການປ່ຽນແປງການປົກຄອງຈາກເສລີປະຊາທິປະໄຕ ໂດຍມີກະສັດເປັນປະມຸກພາຍໃຕ້ລັດຖະທຳມະນູນ ມາເປັນລະບອບຄອມມິວນິດພັກດຽວຊີ້ນຳ. ສອງ ການຈັບກຸມຄຸມຂັງຂ້າລາຊະການ, ທະຫານ, ຕຳຫຼວດ ແລະ ພົນລະເມືອງທຳມະດາ ແລະ ບຸກຄົນສຳຄັນອື່ນໆ ທີ່ຮ້າຍແຮງທີ່ສຸດກໍຄື ພະເຈົ້າມະຫາຊີວິດ ອົງປະມຸກຂອງຊາດ ພ້ອມດ້ວຍພະອັກຄະມະເຫສີ, ອົງມົງກຸດລາຊະກຸມານ ແລະ ສະມາຊິກລາຊະວົງອີກແປດພະອົງ ສົ່ງໄປກັກຂັງທໍລະມານທີ່ແຂວງຊຳເໜືອຂອງລາວ. ສາມ ການບັງຄັບໃຫ້ຂ້າລາຊະການເກົ່າຂອງພະລາຊະອານາຈັກລາວທຸກລະດັບອອກແຮງງານທີ່ໜັກໜ່ວງ ເຊັ່ນ ການຂຸດຕະຄອງຮ່ອງນ້ຳທີ່ເມືອງສາລະຄຳ ທີ່ບຶງທາດຫຼວງ, ໃຫ້ລອກຕະຄອງຮ່ອງນ້ຳເນົ່າ, ປັດກວາດຖະໜົນໜ້າບ້ານພໍ່ຄ້າຕ່າງດ້າວຢູ່ນະຄອນວຽງຈັນ ທີ່ຮ້ອງພາສາມ່ວນໆວ່າ ອອກແຮງງານລວມ. ເຊັ່ນພວກລູກໆຂອງພວກຂ້າລາຊະການເກົ່າກໍໄດ້ຊື່ໃໝ່ວ່າ ລູກປະຕິການຂາຍຊາດ, ລູກສັກດິນາ, ຖືກຕໍ່ຕ້ານຈາກເພື່ອນຝູງ, ການສຶກສາບໍ່ໄດ້ເປັນໄປຕາມຫຼັກສູດທີ່ເຄີຍຮຽນມາ. ເຂົາໄດ້ຮຽນຕາມຫຼັກສູດປະຕິວັດ ຄືຮຽນສິລະປະວັດທະນະທຳ, ຮ້ອງລຳທຳເພງຍົກຍ້ອງການປະຕິວັດ, ໃຫ້ການເຄົາລົບຮູບໂຮຈິມິນ ແລະ ຜູ້ນຳໃໝ່ແທນພະບໍລົມຮູບ. ເພງຊາດຖືກປ່ຽນໃຫ້ເດັກນ້ອຍອອກແຮງງານ, ເຂົ້າປ່າຕັດໄມ້, ສ້າງຄອກໄກ່ລວມເຊັ່ນດຽວກັບຜູ້ໃຫຍ່, ແກ່ຄາດແກ່ໄຖ, ຮ້ອງລຳທຳເພງປະຕິວັດໄປນຳຢ່າງຟົດຟື້ນ, ຖືກໃຊ້ໃຫ້ເປັນເຄື່ອງມືເດີນຂະບວນຂັບໄລ່ພໍ່ແມ່ປ້າລຸງຕົນເອງທີ່ເປັນຂ້າລາຊະການເກົ່າ. ສີ່ ການເຈັບປ່ວຍຂາດໝໍ ຂາດຢາ, ການສຶກສາຂາດຄູອາຈານທີ່ຊຳນານ ເພາະຖືກຈັບໄປສຳມະນາ. ຫ້າ ຄວາມອຶດຢາກຂາດເຂີນເລື່ອງອາຫານການກິນ, ສິນຄ້າລາຄາຂຶ້ນສ່ວນຫຼາຍມາຈາກໄທ, ຊາຍແດນຖືກປິດ, ເງິນກີບປົດປ່ອຍບໍ່ມີຄ່າ. ພວກຜູ້ຍິງທີ່ຜົວໄປສຳມະນາລ້ຽງລູກຄົນດຽວ ແມ່ນມີຜົນກະທົບໜັກທີ່ສຸດ, ປະກອບກັບການບໍ່ໄດ້ຮັບຂ່າວຄາວຈາກສາມີ ພາໃຫ້ຈິດໃຈບໍ່ທຸ່ນທ່ຽງ. ຫົກ ປີ 1975 ຫາປີ 76 ພວກເຮົາຂ້າລາຊະການເກົ່າໂດຍມາກແມ່ນພວກທີ່ເຄີຍມີຕຳແໜ່ງສຳຄັນ ໄດ້ຮັບມອບໜ້າທີ່ໃໝ່ຄື ທຳຄວາມສະອາດຫ້ອງນ້ຳ, ຂັດສ້ວມຖ່າຍ, ກວາດຖູໂຮງການ. ວັນເສົາຖ້າບໍ່ໄດ້ໄປຂຸດຕະຄອງຮ່ອງນ້ຳ ແມ່ນໄປກ່ຽວຫຍ້າ, ຫາບຫີນ, ຫາບຊາຍ, ເທພື້ນຄອກໝູ. ກ່ອນກັບບ້ານຕອນແລງ ຫົດຜັກປູກທີ່ໜ້າໂຮງການ ແລະ ຍ່າງກັບບ້ານ 12 ກິໂລແມັດ ເພາະຂ້າພະເຈົ້າຢູ່ໄກຈາກເມືອງວຽງຈັນ 12 ກິໂລແມັດ. ປີ 1976 ຫາ 77 ສ່ວນຕົວຂອງຂ້າພະເຈົ້າເອງໄດ້ຮັບໜ້າທີ່ໃໝ່ທີ່ໃຫ້ເປັນຜູ້ຈັດການຕັ້ງສະຫະກອນການຄ້າ, ຊຶ່ງສິນຄ້າເຫຼົ່ານັ້ນແມ່ນໄດ້ມາຈາກສາງທີ່ການຊ່ວຍເຫຼືອຂອງອາເມລິກາໄດ້ຖິ້ມໄວ້ ແລະ ໄດ້ຈາກການຍຶດຄອງເອົາຂອງພໍ່ຄ້າທີ່ໂຕນໜີ. ວຽກງານເບົາລົງໜ້ອຍໜຶ່ງ, ແຕ່ເຖິງຈະເອົາຕົວລອດໄດ້ກໍຖືກຕິດຕາມສິ້ງຊອມຕະຫຼອດ, ຖືກສອບສວນ ແລະ ໜີບເຕັງຂົ່ມຂູ່ໃຫ້ຢ້ານ ໂດຍອະທິບໍດີຄົນໃໝ່ວ່າ ພວກມັນໂຕນໄປຮອດໃສກໍຕາມ, ລະເບີດເວລາຂອງພັກລັດ ແລະ ແຂນແອວມັນໄປທຸກຄົນ, ມັນຈະລະເບີດໄປທຸກໄລຍະຕາມຄວາມຕ້ອງການຂອງເຮົາ, ມັນບໍ່ສາມາດປັ້ນກັນໄດ້ດອກ, ເພາະວ່າມັນຈະແຕກສາມັກຄີກັນເລື້ອຍໆ. ພວກເຮົາຂ້າລາຊະການຍິງເກົ່າທີ່ເປັນເມຍສຳມະນາ ໄດ້ຖືກສິ້ງຊອມຈັບຜິດ ບີບຮັດທຸກດ້ານ, ແຕ່ກໍຍັງມີຄົນດີໄດ້ກ່າວເຕືອນໃຫ້ລະວັງໂຕວ່າ ຂ້າພະເຈົ້າຈະຖືກສົ່ງໄປຢູ່ສູນສຳມະນານຳຄອບຄົວ, ໃຫ້ປະຕິບັດຕາມບັນຍັດໃໝ່ຂອງພັກລັດ ຄື ມີຫູໄວ້ຟັງ, ມີຕາໄວ້ເບິ່ງ, ມີປາກໄວ້ກິນ. ຕໍ່ມາກໍມີອີກທ່ານໜຶ່ງໄດ້ບອກວ່າ ການໄປສຳມະນານັ້ນມັນຍາວນານ, ບໍ່ຮູ້ວ່າຈັກເດືອນຈັກປີ. ມີລູກຂອງຄະນະພັກປະຕິວັດແກນນຳເອງຖືກສົ່ງໄປສຳມະນາໄດ້ 9 ປີແລ້ວ ບໍ່ເຫັນຖືກປ່ອຍອອກມາ. ການກ່າວເຕືອນຂອງສອງທ່ານນີ້ພາໃຫ້ຂ້າພະເຈົ້າຕັດສິນໃຈໄດ້ຢ່າງເດັດດ່ຽວວ່າຈະຕ້ອງໜີເພື່ອອະນາຄົດຂອງລູກ ແລະ ໜີຈາກຄວາມທຸກຍາກລຳບາກ ລຳເຄັນທັງຈິດໃຈ ແລະ ຮ່າງກາຍ. ເມື່ອຕັດສິນໃຈແລ້ວກໍໄດ້ຮ້ອງລູກໆທີ່ໃຫຍ່ມາພໍຮູ້ຄວາມ ມາບອກໃຫ້ຮູ້ວ່າຈະລໍຖ້າພໍ່ບໍ່ໄດ້ແລ້ວ. ຂ້າພະເຈົ້າມີລູກເກົ້າຄົນທັງໝົດ. ເດືອນຕຸລາ 1977 ລູກຊາຍສອງຄົນຂອງຂ້າພະເຈົ້າໄດ້ລອຍຂ້າມຂອງໜີກ່ອນ ດ້ວຍຄວາມຈຳເປັນ ເພາະຖືກນຳຈັບໃນຂໍ້ຫາເປີດຟັງເພງໄທທາງວິທະຍຸ. ຂ້າພະເຈົ້າໄດ້ບອກລູກໆວ່າ ພວກເຈົ້າໄປແລ້ວຈະຕ້ອງກັບຄືນມາວັນໜຶ່ງຢ່າງມີກຽດ. ແຜ່ນດິນລາວແມ່ນບ້ານເກີດຂອງພວກເຈົ້າ. ການຕັດສິນໃຈໜີຈາກບ້ານເກີດໃນຂະນະນັ້ນ ຂ້າພະເຈົ້າຄິດວ່າຂ້າພະເຈົ້າຕັດສິນໃຈທີ່ຖືກຕ້ອງທີ່ສຸດ. ຂໍໄປຕາຍເອົາດາບໜ້າ. ຖ້າສົ່ງໄປສູນສຳມະນານຳ ສຳມະນາ ລູກອາດຈະສິ້ນຊີວິດຫຼາຍຄົນ. ຖ້າສ່ຽງໜີອາດຈະປອດໄພຫຼາຍເປີເຊັນ. ຖ້າຂ້າພະເຈົ້າ ແລະ ລູກໆຕ້ອງຕາຍ ກໍຢ່າງຄົນມີອິດສະຫຼະເສລີ, ຈະບໍ່ຍອມເປັນຄົນທີ່ມີອິດສະຫຼະແຕ່ທາງແນວຄິດ, ແຕ່ບໍ່ມີອິດສະຫຼະໃນການກະທຳ, ໃນການປາກເວົ້າ ແລະ ຂີດຂຽນ. ພວກຂ້າພະເຈົ້າໄດ້ຂ້າມຂອງທາງບ້ານທາດຝັ່ງໄທ ອຳເພີບຶງການ ເວລາ 4 ໂມງເຊົ້າ. ໄດ້ຮັບຄວາມເມດຕາຈາກພະສົງອອກມາຕ້ອນຮັບ ຫາເຂົ້າຫານ້ຳໃຫ້ກິນ, ຫາຜ້າຫົ່ມມາໃຫ້ພວກລູກຜູ້ນ້ອຍ ທີ່ໜາວສັ່ນປຽກຝົນ ດ້ວຍຄວາມຢ້ານກົວ ເພາະພວກເຂົາໄດ້ເຫັນສົບລອຍນ້ຳມາຂ້າງເຮືອ. ຂ້າພະເຈົ້າໄດ້ບອກຕົນເອງວ່າ ເຈົ້າເປັນຜູ້ອົບພະຍົບຫຼົບໄພແລ້ວເດີ, ແຕ່ກໍຍັງບໍ່ສົມບູນເທື່ອ. ການຕໍ່ສູ້ບັນຫາໃໝ່, ການເປັນຢູ່ໃໝ່, ຈະຕ້ອງທຳຄວາມຮູ້ຈັກກັບມັນໃໝ່. ສິ່ງສຳຄັນແມ່ນການຕໍ່ສູ້ເພື່ອຊາດ, ມັນໄດ້ເລີ່ມຂຶ້ນແລ້ວ ແຕ່ຍ່າງຂາອອກຈາກແຜ່ນດິນລາວ. ຕື່ນເຊົ້າມາ, ພະອາຈານໄດ້ແຈ້ງໃຫ້ເຈົ້າໜ້າທີ່ພາໄປສົ່ງທີ່ສະຖານີຕຳຫຼວດໂພນພິໄສ ແລະ ຖືກສົ່ງຕໍ່ອຳເພີບຶງການ. ເຖິງແລ້ວ, ຂ້າພະເຈົ້າຖືກສືບສອບສວນຢ່າງໜັກເຊັ່ນດຽວກັນ. ມີນາຍໜ້າມາສະເໜີໂຕຄົນລະ 1500 ບາດ ເພື່ອໃຫ້ຖືກຂັງ, ແຕ່ຂ້າພະເຈົ້າຍອມຖືກຂັງ ເພາະເຫັນວ່າປອດໄພກໍຖືກປ່ອຍອອກໄປ, ຖືກປະກັນໄປ. ພວກຂ້າພະເຈົ້າຖືກກັກກັນທີ່ສະຖານີຕຳຫຼວດບຶງການ 1 ອາທິດ. ຕໍ່ມາພວກຂ້າພະເຈົ້າຖືກສົ່ງໄປກອງກຳກັບການຕຳຫຼວດໜອງຄາຍ, ຖືກຂັງອີກວັນໜຶ່ງ, ເທື່ອນີ້ຈຳເປັນຕ້ອງຈ່າຍຄ່າປັບໃໝທີ່ເຂົ້າເມືອງຜິດກົດໝາຍຄົນລະ 500 ບາດ, ເພາະທຸກຄົນທີ່ໄດ້ຜ່ານມາກໍຄົງຈະຮູ້ດີ. ຖ້າບໍ່ດັ່ງນັ້ນຈະຖືກສົ່ງໄປ ສກທ ອີກ 1 ເດືອນ. ເມື່ອສານຕັດສິນໃຫ້ເປັນຜູ້ອົບພະຍົບ ໄດ້ມີສິດເຂົ້າຢູ່ໃນສູນຕ້ອນຮັບ, ຫຼານເຂີຍຂອງຂ້າພະເຈົ້າພາຄອບຄົວມາກ່ອນ ໄດ້ມາຮັບເຂົ້າໄປຢູ່ໃນສູນອາຄານ 20 ເປັນການຊົ່ວຄາວ. ຫ້ອງທີ່ຢູ່ປະມານ 20 ແມັດກາເຣຕໍ່ຄົນ 18 ຄົນ. ເຫັນວ່າແອອັດເຕັມທີ່ ຈຶ່ງໄດ້ອອກໄປປຸກຕູບນ້ອຍຢູ່ ລໍຖ້າຫ້ອງໃໝ່. ໃນຂະນະດຽວກັນ ຂ້າພະເຈົ້າກໍໄດ້ຕ້ອນຮັບພວກເດັກນ້ອຍຜູ້ຊາຍອີກຫ້າຄົນ ທີ່ໜີອອກມາໂດຍບໍ່ມີພໍ່ແມ່. ເມື່ອຂ້າພະເຈົ້າຕັ້ງສະຕິໄດ້ພໍສົມຄວນແລ້ວ ກໍຊອກຫາເພື່ອນຝູງຜູ້ຍິງທີ່ມີແນວຄິດດຽວກັນ ທີ່ເປັນແມ່ໝ້າຍ ແລະ ເມຍສຳມະນາທີ່ໜີກ່ອນຂ້າພະເຈົ້າ, ແຕ່ກໍພົບພຽງແຕ່ແປດຄົນເທົ່ານັ້ນ ທີ່ເຂົ້າໃຈກັນ, ມີອຸດົມການອັນດຽວກັນກັບຂ້າພະເຈົ້າ. ພວກເຮົາໄດ້ຕັ້ງເປົ້າໝາຍໄວ້ວ່າ ໜຶ່ງ ສະໜັບສະໜູນພວກກູ້ຊາດ, ສອງ ມາປົກປ້ອງຄຸ້ມຄອງລູກຫຼານລາວທີ່ກຳລັງຄະນອງ ບໍ່ໃຫ້ຖືກຈັບໄປຂາຍເຂົ້າສວນອ້ອຍສວນຢາງ ຫຼື ແມ້ແຕ່ເຂົ້າຊ່ອງໂສເພນີ. ສາມ ຊີວິດ ຊ່ວຍກັນວິ່ງເຕັ້ນຫາຊ່ອງທາງໃຫ້ໄດ້ໄປປະເທດທີສາມ ເພື່ອນຳເອົາສົມບັດອັນລ້ຳຄ່າສິ່ງດຽວທີ່ພວກເຮົາເຫຼືອຢູ່ ກໍຄືລູກໆຫຼານໆຂອງພວກເຮົາ. ພວກເຮົາໄດ້ສົ່ງຄຳຮ້ອງໄປຫາຫຼາຍປະເທດ ໂດຍຜ່ານອົງການສະຫະປະຊາຊາດ ແລະ ການຈັດຄິວຂອງຫົວໜ້າສູນ. ພວກຂ້າພະເຈົ້າທັງແປດຄົນຄອຍຖ້າຈົນຮອດປີເຄິ່ງ ປ່ຽນຫົວໜ້າສູນຄົນໃໝ່ ຈຶ່ງໄດ້ຖືກຮ້ອງເຂົ້າສຳພາດ. ຄອບຄົວຂ້າພະເຈົ້າຖືກສຳພາດຈາກເຈົ້າໜ້າທີ່ຝຣັ່ງ, ແຕ່ກໍຕໍ່ມາໄດ້ຮັບການແຈ້ງຮັບເປັນອົບພະຍົບຈາກປະເທດຍີ່ປຸ່ນ, ປະເທດສະວິດເຊີແລນ, ເຢຍລະມັນ, ສະຫະລັດອາເມລິກາ, ແຕ່ຂ້າພະເຈົ້າເລືອກປະເທດຝຣັ່ງເສດ ເພາະຍາດພີ່ນ້ອງເພື່ອນຝູງທັງຫຼາຍຢູ່ທີ່ປະເທດຝຣັ່ງເສດ. ຂ້າພະເຈົ້າໃຊ້ຊີວິດໃນສູນໜອງຄາຍ 2 ປີເຕັມ. ຂ້າພະເຈົ້າ ແລະ ລູກໆທັງເກົ້າກໍໄດ້ເດີນເຫີນຟ້າສູ່ປະເທດທີ່ມີອິດສະຫຼະເສລີ, ມີກົດໝາຍຄຸ້ມຄອງຢ່າງສົມບູນ ແລະ ໄດ້ຮັບການຕ້ອນຮັບຢ່າງອົບອຸ່ນຈາກປະທານສະມາຄົມຊ່ວຍເຫຼືອອະດີດອິນໂດຈີນເກົ່າ ແລະ ຈັດທີ່ຢູ່ອາໄສໃຫ້ຢ່າງດີທີ່ເມືອງບົວແຊັດ. ທ່ານຍັງໄດ້ຊອກຫາສະຖານທີ່ສຶກສາຮ່ຳຮຽນໃຫ້ແກ່ລູກໆທຸກຄົນດ້ວຍ. ຕໍ່ມາຂ້າພະເຈົ້າກໍໄດ້ຍົກຍ້າຍໄປທີ່ອື່ນ ເຮັດການເພື່ອລ້ຽງຄອບຄົວ. ເມື່ອການເປັນຢູ່ດີຂຶ້ນ, ຈິດສຳນຶກຂອງການຕໍ່ສູ້ເພື່ອຊາດກໍເຕືອນຂຶ້ນມາເຊັ່ນດຽວກັນ. ຂ້າພະເຈົ້າໄດ້ຖືກຊັກຊວນຕິດຕໍ່ຈາກອົງການ ແລະ ສະມາຄົມຕ່າງໆໃຫ້ເຂົ້າຮ່ວມ. ຂ້າພະເຈົ້າດີໃຈທີ່ໄດ້ເຫັນລາວອົບພະຍົບຍັງໃຫ້ຄວາມສົນໃຈຕໍ່ບັນຫາຂອງຊາດ, ໄດ້ພາກັນສ້າງວັດວາສາສະໜາ, ບຳລຸງສາສະໜາ, ຮັກສາຮີດຄອງປະເພນີ ແລະ ສິລະປະວັດທະນະທຳລາວອັນແທ້ຈິງໄວ້ຢ່າງງົດງາມ ເຊັ່ນ ສະມາຄົມຟ້າງຸ່ມ, ສະມາຄົມພີ່ນ້ອງຈຳປາສັກ, ສະມາຄົມແມ່ຍິງລາວ ແລະກະສະມາຄົມອື່ນໆອີກ ບໍ່ອາດຈະກ່າວເຖິງໄດ້ໃນທີ່ນີ້ ເພາະວ່າຫຼາຍເກີນໄປ. ສ່ວນອົງການຕໍ່ສູ້ທາງການເມືອງກໍມີຢູ່ທົ່ວໂລກ, ແຕ່ຂ້າພະເຈົ້າເຫັນວ່າຍັງຂາດສິ່ງສຳຄັນອີກສິ່ງໜຶ່ງ ທີ່ຄວນຈະເປັນຫົວໃຈສຳຄັນໃນການຕໍ່ສູ້ທາງດ້ານມະນຸດສະຍະທຳ ກໍຄືບັນຫານັກໂທດການເມືອງທີ່ຖືກສັງຫານປະຫານຊີວິດໂດຍບໍ່ມີຄວາມຜິດ, ເວລານັ້ນຍັງຖືກຂັງຢູ່ຫຼາຍພັນຄົນກໍມີ. ເພາະສະນັ້ນ ໃນປີ 2003 ຂ້າພະເຈົ້າພ້ອມລູກເມຍຂອງນັກໂທດການເມືອງລາວ ຈຶ່ງໄດ້ຈັດຕັ້ງສະມາຄົມອັນໜຶ່ງຂຶ້ນ ຮ້ອງຊື່ວ່າ ສະມາຄົມນາງໝ້າຍຄອບຄົວລູກເມຍນັກໂທດການເມືອງລາວ ຫຼື ມີຊື່ຫຍໍ້ວ່າ VFPP ລາວ ເພື່ອເປັນພື້ນຖານໃນການຕໍ່ສູ້ທວງທ້າວເອົາຊາກສົບຂອງພວກທີ່ເສຍຊີວິດ ໂດຍສະເພາະແມ່ນ ພະບໍລົມມະສົບຂອງພະບາດສົມເດັດພະເຈົ້າມະຫາຊີວິດ ພ້ອມດ້ວຍຄອບຄົວຂອງເພິ່ນ. ແລະ ໃຫ້ພັກລັດລາວຍອມຮັບຄວາມຜິດທີ່ໄດ້ດັບສູນເຜົ່າພັນຂອງຕົນເອງກວ່າ 40,000 ຄົນ. ພວກເຮົາຈະຕ້ອງພະຍາຍາມສູ້ຕໍ່ໄປ ເພື່ອຂໍຄວາມຍຸຕິທຳມາໃຫ້ແກ່ຄອບຄົວທີ່ເສຍຊີວິດ ທັງຢູ່ໃນສູນສຳມະນາທີ່ເຮົາຈະຮ້ອງວ່າເປັນອົບພະຍົບໃນປະເທດຂອງຕົນເອງ. ປີ 2020 ຂ້າພະເຈົ້າໄດ້ນຳເລື່ອງນີ້ໄປຮ້ອງຮຽນຕໍ່ອົງການສະຫະປະຊາຊາດດ້ວຍຕົນເອງ ໃນນາມສະມາຄົມນາງໝ້າຍ ເພື່ອຂໍຄວາມເປັນທຳໃຫ້ແກ່ດວງວິນຍານ ແລະ ດວງພະວິນຍານຂອງພວກທີ່ເສຍຊີວິດ ແລະ ຈະສືບຕໍ່ໄປເລື້ອຍໆ ຈົນກວ່າຈະໄດ້ຮັບຄຳຕອບທີ່ໜ້າພໍໃຈໃຫ້ແກ່ຄອບຄົວຜູ້ເສຍຊີວິດໃນສູນສັບພະທຸກ. ບັນດາທ່ານທີ່ເຄົາລົບນັບຖືທຸກທ່ານ, ຂ້າພະເຈົ້າຂໍໃຊ້ວັນອົບພະຍົບຄົບ 50 ປີນີ້ ສົ່ງສຽງເຖິງພີ່ນ້ອງລາວ ທັງຢູ່ໃນ ແລະ ນອກປະເທດ ໃຫ້ຮູ້ເຖິງຈຸດປະສົງຂອງພວກເຮົາ ລູກເມຍນັກໂທດການເມືອງທີ່ໄດ້ຂຶ້ນມາບອກເລົ່າເຖິງເຫດການທີ່ຜ່ານມາ ກໍເພື່ອບໍ່ຢາກໃຫ້ເຫດການດັ່ງປີ 1975 ນັ້ນເກີດຂຶ້ນອີກ ແລະ ບໍ່ຢາກໃຫ້ລາວຕໍ່ລາວຕ້ອງທຳລາຍກັນເອງຕາມຄຳສັ່ງຂອງຊາດອື່ນ ແລະ ຈະບໍ່ມີການແກ້ແຄ້ນ ຫຼື ກຽດຊັງຢ່າງໃດລະຫວ່າງລາວຕໍ່ລາວໃນຈິດໃຈຂອງຂ້າພະເຈົ້າ. ໃນອະນາຄົດ ລູກລາວຫຼານລາວອົບພະຍົບ ແລະ ລູກລາວຫຼານລາວນັກໂທດການເມືອງ ແລະ ລູກລາວຫຼານລາວໃນປະເທດ ອາດຈະຮ່ວມໃຈກັນໄດ້ເພື່ອປົກປ້ອງເຊື້ອຊາດລາວດ້ວຍກັນ, ແຕ່ພັກລັດຕ້ອງປົວແປງບາດແຜໃນຈິດໃຈຂອງພວກເຂົາໃຫ້ຫາຍສະໜິດ ໂດຍພື້ນຖານຂອງຄວາມສະເໝີພາບເທົ່າທຽມກັນຢ່າງແທ້ຈິງ. ສຸດທ້າຍນີ້ ຂ້າພະເຈົ້າຂໍອະໄພຕໍ່ທຸກໆທ່ານ ທີ່ຖ້າມີສິ່ງໃດບໍ່ເໝາະສົມໃນການບັນລະຍາຍຂອງຂ້າພະເຈົ້າ, ຫາກຍືນຍາວເກີນໄປ ກໍໃຫ້ຖືເສຍວ່າເປັນການບອກເລົ່າຂອງຜູ້ເຖົ້າຜູ້ໜຶ່ງອອກຈາກໃຈ ທີ່ເກັບຄວາມເສົ້າໝອງໄວ້ໃນຈິດໃຈຈົນຄົບ 50 ປີ ທີ່ມີຄວາມຜູກພັນຕໍ່ເຊື້ອຊາດ ແລະ ແຜ່ນດິນລາວບ້ານເກີດຢ່າງສຸດຈະລິດໃຈ. ຂ້າພະເຈົ້າຂໍຂອບໃຈ.